ສະບາຍດີເນາະ, ມື້ນີ້ຈະມາແນະນຳວິທີການຄອນເວີດເນາະ, ຄອນເວີດອັນ point to polygon ເນາະ. ຄືມື້ນີ້ຈະມາສອນນີ້ ເຮົາຈະມີຂໍ້ມູນໂຕນີ້, ເຮົາຈະມີຂໍ້ມູນ point ໂຕນີ້ເນາະ. ໂຕນີ້ຈະເປັນໂຕຄ່າ x ຄ່າ y ເນາະ ທີ່ເຮົາຢາກຄອນເວີດໂຕນີ້ເປັນໂພລີກອນເລີຍ ເປັນເຊບໄຟລ໌ເນາະ. ກ່ອນອື່ນນີ້ໃຫ້ເຂົ້າມາເປີດຢູ່ອາຈີເອສໂຕນີ້ເນາະ, ເຮົາເປີດໂປຣແກຣມອາຈີເອສໂຕນີ້ມາ ແລ້ວກໍມາແອັດໄຟລ໌ໂຕນີ້ເນາະ ອີໄວດາຕ້າໂຕນີ້ ຄືໂຕນີ້ເນາະ. ໂຕນີ້ເຮົາຈະຕັ້ງເປັນໂຕນີ້ WGS 1984 ເນາະ UTM 018N ໂຕນີ້ ຕັ້ງຊະນີ້. ໂຕນີ້ເຮົາ ທຸກເທື່ອເຮົາຕ້ອງເອົາຄ່າ x ຄ່າ y ມາໂຊເນາະ. ຫຼັງຈາກໂຕນີ້ເຮົາກໍກົດໂອເຄໄປເລີຍເນາະ. ເຮົາຈະມີຈຸດໂຕນີ້ ເຮົາຈະໂຊຈຸດໂຕນີ້ ເຮົາຊິໂຊເລເບວອອກມາ ໂຕນີ້ເຮົາເລີ່ມຈາກຈຸດໃດມາຈຸດໃດນະ ຄືນີ້ TP 6 7 ຄືເຮົາໄດ້ຈຸດໂຕນີ້ເນາະ ແລ້ວເຮົາຢາກຄອນເວີດໄປເປັນໂພລີກອນ ເຮົາບໍ່ຢາກໄປແຕ້ມ ເຮົາບໍ່ຢາກເອັກສະປອດໂຕນີ້ເນາະ ຄືໂຕນີ້ຈະເປັນໄຟລ໌ເອັກເຊວ ເຮົາຍັງບໍ່ໄດ້ເອັກສະປອດເປັນເຊບໄຟລ໌ເນາະ. ຖ້າເຮົາຢາກເອັກສະປອດເປັນເຊບໄຟລ໌ ເຮົາກໍມາດາຕ້າ ແລ້ວກໍເອັກສະປອດດາຕ້ານີ້ ແຕ່ເຮົາບໍ່ຢາກເອັກສະປອດເນາະ. ໂຕນີ້ເຮົາມີແຕ່ເອົາໂຕນີ້ຄອນເວີດເລີຍ ຄອນເວີດໄປເປັນອັນໂພລີກອນເລີຍເນາະ. ເຊິ່ງເປັນແນວໃດກໍມາເບິ່ງໄປນຳກັນເນາະ. ເຮົາຈະໃຊ້ເຄື່ອງມືໂຕນີ້ ໂຕ ET ໂຕນີ້ເນາະ. ໂຕນີ້ຈະເປັນໂຕປລັກອິນທີ່ເຮົາດາວໂຫຼດຈາກອິນເຕີເນັດມາອັນໃຊ້ເນາະ. ແລ້ວກໍຕິກເຂົ້າມານີ້ ໜ້າຕ່າງຂອງອັນໂຕອັນ ET Geo Wizard ຈະເປັນໂຕນີ້. ເຮົາກໍຕິກເຂົ້າມາໂຕຄອນເວີດນີ້ ມັນຈະມີເຄື່ອງມືຫຼາຍໆເຄື່ອງມືຄືກັນ ຈະມີພວກພອຍໂຕນີ້ ແຕ່ເຮົາຈະບໍ່ອັນມີລາຍເຊັນ ແລ້ວເຮົາຈະໃຊ້ບໍ່ໄດ້ ເຮົາຈະໃຊ້ໄດ້ແຕ່ໂຕຄອນເວີດໂຕນີ້. ເຮົາມາຫາໂຕ point to polygon ເນາະ ເຮົາມີພອຍແລ້ວ ເຮົາຈະຄອນເວີດໄປເປັນໂພລີກອນ ແລ້ວກໍດັບເບິນຄລິກເຂົ້າໄປ ມັນກໍຈະມີໂຕນີ້ອອກມາ ເຮົາກໍເອົາໂຕນີ້ເຂົ້າ ແອັດຂໍ້ມູນໂຕນີ້ເຂົ້າເນາະ. ຈາກນັ້ນເຮົາກໍໄປເຊບໄວ້ ເຮົາຊິເຊບໄວ້ຢູ່ໃສ? ໂຕນີ້ຊິເຊບໄວ້ຢູ່ເດັສທັອບ ໂຕນີ້ຢູ່ໂຟນເດີຄອນທົວເນາະ. ໂຕນີ້ຈະໃສ່ເປັນໂພລີກອນກໍໄດ້ ໂພລີກອນເນາະ ແລ້ວກໍເນັກໄປ ມາໂຕນີ້ ໂຕທຳອິດໂຕນີ້ເຮົາຕ້ອງເລືອກໄອດີ ຄືຢູ່ເອັກເຊວໂຕນີ້ເນາະ ເຮົາຈະເປີດເອັກເຊວໂຕນີ້ມາ ທຳອິດແມ່ນໃຫ້ເຮົາເລືອກໄອດີ ໄອດີແມ່ນໂຕນີ້ເນາະ ໄອດີແມ່ນ 00 ໂຕນີ້. ໂຕທີສອງ ເຮົາກໍຕິກໂຕນີ້ ແລ້ວກໍມາເລືອກໂຕອັນໂນນຳເບີໂຕນີ້ເນາະ ແລ້ວກໍເຂົ້າໄປເບິ່ງ ໂຕໂນນຳເບີຈະເປັນໂຕນີ້ 1 2 3 4 5 ໂຕນີ້ຈະເປັນໂຕອັນຈຸດແລ້ວຂອງມັນເນາະ. ໂຕນີ້ SP ແມ່ນຈຸດອັນເລີ່ມຕົ້ນເນາະ TP1 TP2 ແມ່ນຈຸດທີ່ເທີນິງພອຍຫັ້ນ. ຈາກນັ້ນເຮົາກໍກົດໂອເຄໄປເລີຍໂຕນີ້ ແລ້ວກໍປະກັບ ມັນກໍຈະໄດ້ໂພລີກອນໂຕນີ້ອອກມາເນາະ ນີ້ ຄືໂຕນີ້ ຖ້າມັນເປັນແນວນີ້ ມັນມີບັນຫາຢູ່ໝ່ອງວ່າ TP ທີ 10 ໂຕນີ້ມັນກາຍມາທາງນີ້ແລ້ວເນາະ. ດຽວເຮົາຈະກັບພາບໄປແກ້ເນາະ. ກໍລະນີບັນຫາໂຕນີ້ ເຮົາກໍກັບມາແປງໂຕນີ້ ແປງໄຟລ໌ເອັກເຊວໂຕນີ້ ເຮົາຈະໄປລຶບໂຕ TP 10 ນີ້ອອກ ເຮົາຣີມູຟອອກເລີຍໂຕນີ້ ແລ້ວກໍກົດເຊບໄປ. ອັນນີ້ກໍກັບມາໃໝ່ ໂຕນີ້ເຮົາຣີມູຟອອກກ່ອນ. ເຮົາກັບໄປໃໝ່ເນາະ ກັບໄປຫາ point to polygon ນີ້ ເຊບໃສ່ໂຕເກົ່ານີ້ກໍໄດ້ ກໍຄືເກົ່າເນາະ. ກັບໄປຫາໂຕນີ້ ໂຕນີ້ເລືອກໄອດີ ໂຕທີສອງນີ້ເລືອກໂຕນີ້ ແລ້ວກໍກົດໂອເຄໄປ ມັນກໍຈະໄດ້ແບບນີ້ ມັນຈະບໍ່ມີໂຕອັນ .TP10 ແລ້ວເນາະ ຈະເປັນແນວນີ້ ມັນຈະມາແບບນີ້. ເຮົາລອງໄປປ່ຽນສີລົງໄປເນາະ Fill Color ໂຕນີ້ເປັນສີແດງ ຈຸດໂຕນີ້ເຮົາໃຊ້ເປັນໂຕໃຫຍ່ກວ່າ. ວິທີ convert ກໍງ່າຍໆແຄ່ນີ້ເນາະ. ເຊິ່ງວິທີໂຕນີ້ກໍມີພຽງເທົ່ານີ້ເນາະ. ຂໍຂອບໃຈ.